ສະບາຍດີນ້ອງໆ ນັກຮຽນໝົດທຸກຄົນ, ມື້ນີ້ເຮົາກໍກັບມາຮຽນວິຊາພາສາລາວນຳກັນອີກແລ້ວເນາະ. ຫົວບົດຂອງເຮົາໃນມື້ນີ້ກໍຄືການປະສົມພະຍັນຊະນະກັບສະຫຼະອວນ, ຊຶ່ງຍັງຢູ່ກັບ ນ ນົກສະກົດ ແລະ ມື້ນີ້ມາໃນສະຫຼະສຽງສັ້ນ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ຄືເກົ່າເລີຍ, ສຳລັບໃຜທີ່ຍັງບໍ່ໄດ້ກົດຕິດຕາມອາຈານ ກໍຢ່າລືມກົດຕິດຕາມອາຈານເດີ້. ສຳລັບໃຜທີ່ກົດຕິດຕາມແລ້ວ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຄອມເມັນໃຫ້ກຳລັງໃຈອາຈານແດ່ເດີ້. ສຳລັບໃຜທີ່ເຮັດຕາມຂັ້ນຕອນທຸກຢ່າງແລ້ວ, ເຮົາມາເຂົ້າສູ່ບົດຮຽນໃໝ່ກັນເລີຍ. ອໍ ອວນ ກວນ ອໍ ອວນ ກວນ ຂໍ ອວນ ຂວນ ຂໍ ອວນ ຂວນ ຄໍ ອວນ ຄວນ ຄໍ ອວນ ຄວນ ງໍ ອວນ ງວນ ງໍ ອວນ ງວນ ສໍ ອວນ ສວນ ສໍ ອວນ ຈວນ ສໍ ອວນ ສວນ ສໍ ອວນ ສວນ ຊໍ ອວນ ຊວນ ຊໍ ອວນ ຊວນ ຍໍ ອວນ ຍວນ ຍໍ ອວນ ຍວນ ດໍ ອວນ ດວນ ດໍ ອວນ ດວນ ຕໍ ອວນ ຕວນ ຕໍ ອວນ ຕວນ ຖໍ ອວນ ຖວນ ຖໍ ອວນ ຖວນ ທໍ ອວນ ທວນ ທໍ ອວນ ທວນ ນໍ ອວນ ນວນ ນໍ ອວນ ນວນ ບໍ ອວນ ບວນ ບໍ ອວນ ບວນ ປໍ ອວນ ປວນ ປໍ ອວນ ປວນ ຜໍ ອວນ ຜວນ ຜໍ ອວນ ຜວນ ຝໍ ອວນ ຝວນ ຝໍ ອວນ ຝວນ ພໍ ອວນ ພວນ ພໍ ອວນ ພວນ ຟໍ ອວນ ຟວນ ຟ້ໍ ອວນ ຟວນ ມໍ ອວນ ມວນ ມໍ ອວນ ມວນ ຍໍ ອວນ ຢວນ ຍໍ ອວນ ຢວນ ລໍ ອວນ ລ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 ວນ ວໍ ອວນ ວວນ ວໍ ອວນ ວວນ ຫໍ ອວນ ຫວນ ຫໍ ອວນ ຫວນ ອໍ ອວນ ອວນ ອໍ ອວນ ອວນ ຮໍ ອວນ ຮວນ ຮໍ ອວນ ຮວນ ຫງໍ ອວນ ຫງວນ ຫງໍ ອວນ ຫງວນ ຫຍໍ ອວນ ຫຍວນ ຫຍໍ ອວນ ຫຍວນ ໜໍ ອວນ ໜວນ ໜໍ ອວນ ໜວນ ມໍ ອວນ ມວນ ມໍ ອວນ ມວນ ລໍ ອວນ ລວນ ລໍ ອວນ ລວນ ວໍ ອວນ ວວນ ວໍ ອວນ ວວນ ຄໍ ອວນ ຄວນ ຄໍ ອວນ ຄວນ ຄໍ ອວນ ຄວນ ງໍ ອວນ ງວນ ງໍ ອວນ ຈວນ ງໍ ອວນ ຊວນ ຊໍ ອວນ ຊວນ ຍໍ ອວນ ຍວນ ຍໍ ອວນ ດວນ ປໍ ອວນ ປວນ ປໍ ອວນ ທວນ ປໍ ອວນ ທວນ ນໍ ອວນ ນວນ ບໍ ອວນ ບວນ ບໍ ອວນ ປວນ ຜໍ ອວນ ຜວນ ຝໍ ອວນ ຝວນ ຟໍ ອວນ ຟວນ ຟ້ໍ ອວນ ຟວນ ມໍ ອວນ ມວນ ຍໍ ອວນ ຢວນ ຍໍ ອວນ ລວນ ຍໍ ອວນ ລວນ ວໍ ອວນ ວວນ ຫໍ ອວນ ຫວນ ຫໍ ອວນ ອວນ ຮໍ ອວນ ຮວນ ຫງໍ ອວນ ຫງວນ ຫຍໍ ອວນ ຫຍວນ ຫຍໍ ອວນ ຫຍວນ ມໍ ອວນ ມວນ ລໍ ອວນ ລວນ ວໍ ອວນ ວວນ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້ເນາະ ສຳລັບສະຫຼະອວນ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ຖ້າຮູ້ສຶກຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້. ສຳລັບໃຜທີ່ລໍຖ້າຮຽນວິຊາຄະນິດສາດຕໍ່ເນາະ ແມ່ນມື້ອື່ນເດີ ອາຈານຊິອັບຄລິບກ່ຽວກັບການຄິດໄລ່ເລກ, ມື້ອື່ນເຮົາຈະຮຽນກ່ຽວກັບການລົບຕໍ່ເນາະ. ຖ້າໃຜຖືກໃຈ ແລະ ຢາກຮຽນກ່ຽວກັບການລົບ ກໍຢ່າລືມກົດຕິດຕາມອາຈານເດີ. ສຳລັບມື້ນີ້ວິດີໂອຂອງເຮົາກໍຈົບພຽງເທົ່ານີ້. ຂໍຂອບໃຈ.